ໃນຕອນເຊົ້າວັນທີ 24 ກັນຍາ 2025 ນີ້, ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີພິທີປາຖະກະຖາວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວ ຄົບຮອບ 23 ປີ ແລະ ເຜີຍແຜ່ມະຕິຂອງກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ ໂດຍພາຍໃຕ້ການເປັນປະທານຂອງທ່ານພັນເອກ ວົງພະຈັນ ແກ້ວບຸນເຮືອງ ຮອງປະທານສະຫະພັນນັກຮົບເກົ່າແຂວງ, ທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ, ມີຄະນະປະທານສະຫະພັນນັກຮົບເກົ່າເມືອງ, ຕາງໜ້າກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ພະນັກງານລັດຖະກອນ ຕະຫຼອດເຖິງຫົວໜ້າໜ່ວຍ, ຮອງໜ່ວຍ, ນັກຮົບເກົ່າພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງການປາຖະກະຖາໃນຄັ້ງນີ້ກໍເພື່ອໂຄສະນາສຶກສາອົບຮົມໃຫ້ສະມາຊິກພັກ, ສະມາຊິກນັກຮົບເກົ່າ ໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບຜົນງານ, ພື້ນຖານປະຫວັດສາດ ແລະ ມູນເຊື້ອແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງນັກຮົບເກົ່າ ໃນໄລຍະຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທັງເປັນການປຸກລະດົມ, ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ, ມູນເຊື້ອແຫ່ງຄວາມສາມັກຄີປອງດອງ ແລະ ມູນເຊື້ອແຫ່ງການສູ້ຮົບພິລະຖານຂອງນັກຮົບເກົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ຜ່ານມາພາກລັດເຫັນໄດ້ຄວາມຈຳເປັນ, ພາວະວິໄສໃນການສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວຂຶ້ນ ໃນວັນທີ 9 ກັນຍາ 2002 ເປັນຕົ້ນມາ. ເຊິ່ງອົງການນັກຮົບເກົ່າຊ່ວຍໃຫ້ກົມການເມືອງສູນກາງພັກໃນການເກັບກຳ, ຄຸ້ມຄອງ ແລະ ປະຕິບັດນະໂຍບາຍຕໍ່ບັນດານາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດປະຕິວັດບຳນານ, ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດຕໍ່ສູ້ກູ້ຊາດ, ການປົກປັກຮັກສາ ແລະ ພັດທະນາປະເທດຊາດ. ອົງການນັກຮົບເກົ່າມີບົດບາດສຳຄັນທີ່ສຸດໃນສັງຄົມລາວ, ເຊິ່ງພວກເຮົາບໍ່ອາດຈະຫຼົງລືມໄດ້, ເພາະວ່າພວກເພິ່ນໄດ້ປະກອບສ່ວນຢ່າງສົມກຽດເຂົ້າໃນພາລະກິດຕໍ່ສູ້ກູ້ຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສຶກສາອົບຮົມລູກຫຼານ, ຄົນຮຸ່ນໜຸ່ມໃຫ້ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີນ້ຳໃຈສາມັກຄີເອື້ອເຟື້ອເຜື່ອແຜ່ຊ່ວຍເຫຼືອເຊິ່ງກັນແລະກັນ, ຮັກສາມູນເຊື້ອ ແລະ ວັດທະນະທຳອັນດີງາມຂອງຊາດ, ຕິດພັນກັບການປົກປັກຮັກສາໝາກຜົນຂອງການປະຕິວັດ, ເພື່ອເພີ່ມທະວີການນຳພາຂອງພັກ ແລະ ການຄຸ້ມຄອງຂອງລັດ ຕໍ່ທຸກຊັ້ນຄົນໃນສັງຄົມລາວ, ແນໃສ່ສ້າງຄວາມສາມັກຄີປອງດອງເປັນປຶກແຜ່ນແໜ້ນໜາ, ທ້ອນໂຮມເອົາບົດຮຽນ, ປະສົບການແຫ່ງການນຳພາຕົວຈິງໄວ້ໃຫ້ຄົນຮຸ່ນສືບທອດ, ເພື່ອເປັນບ່ອນເຄື່ອນໄຫວແລກປ່ຽນຄຳຄິດຄຳເຫັນ, ຍົກສູງລະດັບຄວາມຮູ້, ຄວາມສາມາດ, ປະສົບການ ລະຫວ່າງສະມາຊິກດ້ວຍກັນໃນການດຳລົງຊີວິດ ແລະ ສ້າງເສດຖະກິດຄອບຄົວ, ແກ້ໄຂຄວາມທຸກຍາກ. ໃນໂອກາດນີ້, ທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງປາກກະດິງ ກໍຍັງໄດ້ເຜີຍແຜ່ມະຕິຕົກລົງຂອງກົມການເມືອງສູນກາງພັກ ສະບັບເລກທີ 06/ກມສພ ລົງວັນທີ 12 ພຶດສະພາ 2025 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະຫະພັນນັກຮົບເກົ່າແຫ່ງຊາດລາວ, ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 502/ຄລສພ ລົງວັນທີ 12 ພຶດສະພາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງສະຫະພັນນັກຮົບເກົ່າແຫ່ງຊາດລາວ ແລະ ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 503/ຄລສພ ລົງວັນທີ 12 ພຶດສະພາ 2025 ວ່າດ້ວຍການສ້າງຕັ້ງກົມກວດກາຂຶ້ນກັບສະຫະພັນນັກຮົບເກົ່າແຫ່ງຊາດລາວນຳອີກ.